ຢາກໄດ້ ໝູ່ບໍ່ຢາກໄດ້. ຄັນວ່າ ໂອ້ ເນາະ ຄັນເຈົ້າຮັກ ເຈົ້າມັກ ເຈົ້າມາຮັກແລ້ວກໍມາຂໍ ເອົາອ້າຍເອົານ້ອງ ເອົາເຖົ້າເອົາແກ່ມາຂໍ ເທົ່າໃດກໍວ່າກັນໄປ. ມັນຍັງເປັນສະຖານທີ່ມັນພັງສະບາຍໄດ້ອັນນີ້ໄດ໋. ອັນນີ້ເພິ່ນວ່າ ພັງໄປກ່ອນ. ອັນພັງໄປກ່ອນນັ້ນ ຄືອັນມາຕັ້ງແຕ່ເຫິງໆພຸ້ນນັ້ນ ບໍ່ເຫັນວ່າໄດ້ໃຜ. ອັນແຕ່ຂ້າພັງມາຫັ້ນ ພັງເລືອກ ເລືອກໂລດແຫຼະ ເລືອກຫາເອົາໂລດ. ເອົາອັນ ຫາເອົາຜູ້ມັນອັນໄດ້ເງິນມື້ໜຶ່ງ 10 ລ້ານ 20 ລ້ານພຸ້ນ ມັນຈັ່ງສະໜຸກ ນັ່ງງະນັ່ງແງະຢູ່ສະບາຍອັນນັ້ນ. ຜົວເປັນຜູ້ໄປຫາເງິນນັ້ນ ມັນຮັກອັນຟ້າກວມດິນນີ້ ຄືຊິບໍ່ມີດອກ ອັນຜູ້ຫາເງິນໄດ້ມື້ໜຶ່ງ 10 ລ້ານ. ໂອ້ ບໍ່ມີແລ້ວ. ແຕ່ມື້ລະ 3-4 ແສນນີ້ກໍຍັງພໍໃຈແລ້ວນະ. ໂອ້ 3-4 ແສນຍັງວ່າດີເດ້ພໍ່ໃຫຍ່. ຊິເວົ້ານຳພຽງ ຢ້ານມື້ລະແສນນີ້ກໍຍັງ ພັງນະ ພັງແບບ ພັງຫາເລືອກ ມັນບໍ່ໄດ້ກໍຢູ່ໄປ ຢູ່ໄປ. ເອົາໄປເອົາມາກໍອາຍຸມັນບໍ່ແມ່ນວ່າມັນຕ່ຳເຂົ້າ ຕ່ຳເຂົ້າໄດ້ ມັນຊ່ຳກັນກັບຕາເວັນຢາກຕົກນີ້ໄດ໋. ໄປໜ້າ ມືດເຂົ້າ ມືດເຂົ້າໄດ໋. ຂ້ອຍຊິບອກເທົ່ານີ້ໄດ໋ ອີຫຼ້າເອີຍ ເຈົ້າບໍ່ຟັງກໍໄດ້ຢ່າດອກ. ເຖົ້າອາຍຸ 50 60 ແລ້ວກໍ ໂອ້ຍ ໃຫ້ເຈົ້າພັງໄປໂລດ. ໃຜຊິມາເອົາເຈົ້ານະ ມັນບໍ່ມີນະ. ເດັກນ້ອຍຄູ່ມື້ແຮງເຕັກແລ້ວ ອາຍຸ 15 16 ເຂົາຫາເອົາ. ຄົນຄູ່ມື້ນີ້ນະ ເຖົ້າເຂົາບໍ່ມັກຊ້ຳອີກ. ໂຕອັນເຖົ້າຊ່ຳນັ້ນລະຍັງພັງຢູ່ ໃຫ້ພັງໄປໂລດ. ພັງຫາຜູ້ໃດ ພັງຫາ ຜິດພັງ. ຂະໜາດເດັກນ້ອຍ 15 16 ບາງຄົນເຂົາກໍຍັງບໍ່ເອົາເນາະພໍ່ໃຫຍ່. ໂອ້ຍ ເຂົາກໍເບິ່ງຊະກ່ອນ ກ່ອນເຂົາຊິເອົານີ້. ຜູ້ໃດທ່ຽງທຳ ຜູ້ໃດຊິເປັນເຮືອນເປັນຊານ ຊິພາຮັ່ງພາມີ ພາໄດ້ພາດີ ເຂົາຈັ່ງເອົາ. ເຫັນວ່າເອົາເມຍເອົາຜົວກໍດີ. ເຫັນບໍ່ ອີອັນໝໍເນາະ ອັນເວົ້າອັນຢູ່ເມືອງຊົນ ຢູ່ກັບໃຜ ເອົາລູກມັນກໍສອງຄົນ ຢູ່ເມືອງໄທພຸ້ນກໍມີ ຢູ່ໄປເອົາເມຍແລ້ວກໍມີ ຢູ່ກັບໃຜ ຢູ່ຜູ້ດຽວ. ຕຳບິດນະມັກຜົວເຂົາ ເລີຍຜົວເຂົາເປັນກະຫຼີດຽວນີ້ນະ. ນີ້ເບິດແລ້ວ ຂາຍແມ່ ມູນແມ່ແຫຼະ. ຂາຍມູນແມ່ ມັນຂາຍບໍ່ເບິດຈັກເທື່ອນັ້ນ. ຜູ້ນີ້ຖອດອອກ ຜູ້ນີ້ສຽບໃສ່ ສະບາຍແຫຼະ. ຂ້ອຍເວົ້າຊື່ໆໄດ໋ຂ້ອຍນີ້ ຂ້ອຍບໍ່ອຳບໍ່ຫອມດອກ ຫາເອົາໂລດ ໃຜຢາກໄດ້ນັ້ນກໍຫາເອົາ. ຂ້ອຍນີ້ບໍ່ໄດ້ອຶດອັນຂອງແນວນັ້ນ ອັນຢາກໄດ້ແນວນັ້ນໄດ໋. ຂໍແຕ່ວ່າມັນມີເງິນໃນຖົງນີ້ໂອເຄໂລດນະ. ຫາກບໍ່ມັກແນວນັ້ນນະພໍ່ໃຫຍ່ເນາະ. ມາເຮົາບັດບໍ່ມັກຂອງແນວນັ້ນນະ ມັກກໍມັກດ້ວຍວ່າຢູ່ນຳກັນຈົນເຖົ້າຈົນແກ່ຈົນອັນນັ້ນ. ຖ້າເຂົາຢ່ານີ້ກໍເອົາໄດ້ບໍ່ພໍ່ໃຫຍ່? ພວກຜູ້ສາວຮ້ານຜູ້ສາວນັ້ນ ເຂົາຢ່າເປັນຫັ້ນນະ ເຂົາຢາກມາເຮັດຄອບເຮັດຄົວ ເອົາໄດ້ຢູ່ ແນວນັ້ນຂ້ອຍກໍເອົາໄດ້ ຄັນຢ່າ. ຄັນຢ່າເນາະ. ຢ່ານັ້ນ. ສົມມຸດວ່າບໍ່ ຫັ້ນເດ້ ບ້ານຫ້ວຍເມົານີ້ ບັກກົງນີ້ກໍເອົາອອກໃນສວນອ້ອຍນີ້. ໄປຢູ່ນຳກັນໄດ້ລູກໜຶ່ງແຫຼະ ຢູ່ພຸ້ນກຸງເທບພຸ້ນ ຄວາມຮັ່ງຄວາມມີເຂົາຊິວ່າ ມັນຖືກ ຢ່າອອກແຕ່ນີ້ແຫຼະ ສອງຄົນແຫຼະ ບ້ານຫ້ວຍເມົາເອົາໄປ. ອໍ ຢູ່ກົກ ໃນບ້ານຂ້ອຍນີ້ກໍມີຜູ້ໜຶ່ງ ເຮົາບໍ່ອອກຊື່ເຂົາ ໄດ້ລູກສີ່ຫ້າຄົນແລ້ວເດ້ ເອົາອອກແຕ່ຮ້ານແຫຼະນີ້ກໍດີ ມັນຢ່າໄດ້. ຜູ້ຍິງກໍມາແຕ່ບ່ອນອື່ນ ມາແລ້ວກໍ ອາໂຫຼ ບັດຜົວໜີເນາະ ເຈົ້າຢູ່ໃສເນາະ? ຂ້ອຍກໍຢູ່ນຳມັນຊື່ໆດອກ ນີ້ໆ ບັກຫ່າອັນນີ້ ຂ້ອຍວ່າ ຢູ່ນຳບັກຫ່າອັນນີ້ນັ້ນ ຈັກເຫິງມາໄດ້ຈັກໜ້ອຍ ຂ້ອຍກໍໄປຫາເຈົ້າແຫຼະ ຂ້ອຍວ່າ ອັນນີ້ ມັນເປັນອັນນີ້ນັ້ນ. ເຮົາກໍບໍ່ພໍໃຈ. ມັນຢ່ານະ ມັນບໍ່ຈັບຮອດໂທລະສັບ. ອັນນັ້ນມັນຢ່າໄດ້ ອັນນັ້ນ ມັນຢາກສ້າງຄອບຄົວ ມັນຢາກກິນຢາກຫຍ້ຳ ອັນນັ້ນ. ອັນຊາດນັ້ນ ອາໂຫຼ ອາໂຫຼ ໃສ່ກັນນະ ມຶງເຊີນໂລດ ອີນັ້ນນັ້ນ ເນາະພໍ່ໃຫຍ່ ເຂົາເປັນເຮົາ ເຮົາກໍບໍ່ພໍໃຈເນາະ ເຂົາມາເອົາກັບເຮົາເນາະ. ຖືກເຮົາເຮັດເມຍພໍໃຈບໍ່? ບໍ່ພໍແລ້ວ ກັບເຮົານະ ບໍ່ໄດ້ແລ້ວບັດນີ້ນະ. ຖືວ່າເມຍເຮັດເຮົາກໍບໍ່ພໍໃຈແຫຼະ ຂອງແນວນັ້ນນະ. ຄັນວ່າປະໄດ້ ເມຍປະໄດ້ ເຮົາກໍປະໄດ້. ຄັນເຫັນຕະບິດນີ້ເຕືອນກໍພໍ່ໃຫຍ່ ຢ່າເດີວ່າ ຄັນຢ່າລະຢ່າເດີ ຄັນເຫັນຕະບິດນະ. ຊິເວົ້າອັນນັ້ນ ຄັນເຫັນເທື່ອທີສອງ ປະເຮົາໄປບໍ່ພໍເດືອນ ເອົາຜົວປັບ. ມັນເວົ້າກັນຢູ່ອັນນັ້ນນະ. ຂອງແນວຜູ້ບ່າວມັນມາຕັ້ງແຕ່ເຮົາບໍ່ທັນເອົາພຸ້ນ ເນາະ. ມັນຜິດຫວັງແຫຼະ ມັນເຫັນບໍ່ ອັນອີນາຍອັນນັ້ນ ມັນຜິດຫວັງນີ້ ແລ່ນມານຳເຮົາ. ມາເອົາກະເຊີງຫຍັງກໍແລ່ນຄືນ ກໍໄປເອົາຜູ້ເກົ່າມັນ ອັນຕິດມາຫັ້ນແຫຼະ. ໂອ້ຍ ໃຜຊິບໍ່ຈັກມັນ ອັນບັກເອົານັ້ນກະ ມັນກະຊ່ຳຄວາຍຜູ້ໜຶ່ງແລ້ວ ອັນຜົວມັນ ຜູ້ເຮົາປະໄປແລ້ວໄປເອົານັ້ນ ມືດຶງອອກຈາກຄອງເມຍໂຕ ໄປຊົບເຂົ້າໃໝ່. ບໍ່ໄດ້ແຕ່ງໃຄລະບໍ່ ບໍ່ແຕ່ງ ບັດລາຄາບໍ່ແມ່ນວ່າ ໂອ້ຍ ເອົາໂລດ ຊ່ຳຜູ້ສາວຢູ່ໃນຮ້ານແຫຼະອັນນັ້ນ. ໂອ້ ທ່າໃດເຂົາກໍເຮັດຊ່ຳກັນກັບບ້ານຫວຽດເວົ້າແຫຼະ. ທັງມານອນ ອັນ ຂ້ອຍກໍເຮັດແລ້ວ ທາງໃດຂ້ອຍກໍເຮັດແລ້ວ ມັນວ່າຫວຽດນັ້ນເວົ້ານະ. ອັນນີ້ກໍຄືກັນແລ້ວ ເຂົາເຮັດເບິດສູ່ທ່າເມຍໂຕ. ຍັງອັນໂທເອົາຄືນໄປເອົາ ໂອ້ຍ. ມັນຊົ່ວຊິຕາຍແລ້ວ ມັນຫາບໍ່ໄດ້ແລ້ວນັ້ນ ເນາະ. ໝູ່ຖອດອອກແຕ່ຂອງເມຍໂຕ ໂຕໄປປະສົບເຂົ້າໃສ່ ເປັນອັນດີໂຕ. ຢ່າ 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 ຂ້ອຍປະໄດ້ເດ້ ຢູ່ນີ້ກະບໍ່ແທ້ ຂ້ອຍຈະວ່າປະຂ້ອຍເມືອບໍ່ເຊົາ ແລ່ນໄປຫາໝໍນັ້ນກະຢູ່ນຳກັນຄູ່ມື້ນີ້ແຫຼະ. ຊິເວົ້າແນວນີ້ ຢູ່ຫຼັກ 26 ນີ້ ເປັນແນວນັ້ນ ຢູ່ອັນເມືອງໝູນນີ້ກະ ຈຳວ່າຂ້ອຍຖອດອອກແລ້ວກະໝໍນັ້ນກະເອົາໄປພຸ້ນ ໜອງລົມພຸ້ນ ກະຄືກັນຫັ້ນແຫຼະ. ເອົາໂລດ ເຮົາກະເຫັນເບິດແຫຼະ ເຫັນຂອງເມຍໂຕນະ ເບິດທຸທ່າແຫຼະ. ຢ່າຫົວມັນ ຄັນເປັນແມ່ຮ້າງ ກໍຍັງວ່າແມ່ຮ້າງໃດ ເຮົາຮູ້ຈັກຢູ່ແມ່ຮ້າງ ຫາກແມ່ຮ້າງສິນທຳເນາະ ເອົາໄດ້. ອອກແຕ່ຮ້ານກໍເອົາໄດ້ ແຄ່ນີ້ມາປະອັນຄວາມເກົ່ານັ້ນນະ ຂອງເກົ່ານັ້ນ ບໍ່ ອັນນັ້ນມາສ້າງໃໝ່ ແລ້ວກໍເອົາສະຕິວິຫານຫົວໃຈໃໝ່ ແນວຄິດປັນຍາໃໝ່ ຢາກໄດ້ຢາກກິນແລ້ວ ໃຜເອົາບໍ່ໄດ້ ກໍໄດ້ຄືກັນແລ້ວ ຄົນ ກໍຊາດວ່າໝູ່ດຶງອອກ ແຕ່ຂອງນັ້ນແຫຼະ ໂຕບໍ່ເປັນຂອງດີ ໂຕນັ້ນນະ ມັນບໍ່ໄດ້ນະ ເຮົາບໍ່ເອົາອີກ ອີ່ຫຼີໃດ໋. ນີ້ນັ້ນພຽງອີກ ແນວເອົາ ໃຜບໍ່ເອົາເມຍ ເມຍນີ້ມັນຂາຍບໍ່ໄດ້ຄືອັນແນວອື່ນໃດ ຂຸດຄໍໜໍ່ງາ ແນວເຄື່ອງຄ້ຳຂອງຄູນ ເງິນຄຳກຳແກ້ວຂາຍໄດ້ໃດ ເປັນເງິນພັກເງິນຫາງ ເມຍໃຜເຄີຍຂາຍ ຊ່ຳຂາຍແລ້ວເນາະ. ປະຜູ້ນີ້ໄປເອົາຜູ້ນັ້ນ ໝູ່ຂາຍໃຫ້ໂຕ ລາງຄົນຊື້ເອົາຮອດເມຍ ເມຍໝູ່ກໍມີ. ໂອ້ໂຫ ມັນສັດ ມັນຊົ່ວຄັກ ແຕ່ວ່າໝໍຜູ້ມັນເອົາໄປນັ້ນ ພໍແລ້ວເນາະ ພໍ່ໃຫຍ່ເນາະ ມັນບໍ່ກະບວນແລ້ວ ໃຫ້ມັນເອົາ. ມັນຍັງ ເຂົາກໍເຫັນເບິດແລ້ວ ຂອງເມຍໂຕນັ້ນ ເອົາໄປໃຫ້ເຂົາເວົ້າຂວັນນັ້ນ. ອັນນີ້ຄືລົງຄລິບ ວັນນີ້ເຂົາບໍ່ເວົ້າດອກ ເຂົາໄປເວົ້າບ່ອນອື່ນພຸ້ນ ເວົ້າບ່ອນບໍ່ໄດ້ລົງຄລິບພຸ້ນ. ເວົ້າພື້ນເມຍໂຕນັ້ນ ພໍແຮງແລ້ວ ອີອັນນັ້ນຢູ່ບ້ານນັ້ນ. ເຮົາຈັ່ງຊັ້ນຈັ່ງຊັ້ນກັບມັນ ພໍແຮງແລ້ວ. ເຫັນບໍ່ ຊິເວົ້າອຳຫອມຢ່າງເມຍຂ້ອຍຢູ່ບ້ານປຸງນີ້ ເມື່ອເວົ້າສູ່ບັກຫຼາຍຟັງ ເຮັດຈັ່ງໃດກໍບໍ່ຄັກ ໃຫ້ຂ້ອຍບີບລົງ ເຮັດທັງຂວ້ຳ ເຮັດທັງຫງາຍ. ແທ້ຄົນຢູ່ໃນເຮືອນ ມີເຮືອນ ມີພໍ່ມີແມ່ ຍັງໄປເລົ່າສູ່ເຂົາຟັງພຸ້ນ. ແລ້ວບໍ່ແມ່ນນັ້ນບໍ່ ບັກຫຼາຍມັນ ໂອ້ຍ ເຈົ້າເຮັດຈັ່ງຊັ້ນຈັ່ງຊັ້ນ ມັນກັບມັນ ມັນວ່າແມ່ນບໍ່ອ້າຍ ເຮັດຫຍັງຈັ່ງວ່າໄປເລົ່າ ຄັນມັນບໍ່ແມ່ນຜົວມັນເອງ. ໝໍນັ້ນໄປຖາມນະ ມັນເລົ່າເຮັດອັນໃດແດ່ຊັ້ນນະ. ໄປເລົ່າສູ່ມັນຟັງ ໂອ້ໂຫ ປານນັ້ນ ໂອ້ຍ ແຕ່ງລະໂຕໄປເລົ່າພື້ນແຕ່ງ ທົ່ວເບິດປະເທດລາວ ປະເທດໄທ. ເອົ້າ ຈັກໃຜໂຕໄປເວົ້າວ່າຜົວເຊີງໂຕຈັ່ງຊັ້ນຈັ່ງຊີ້ ໂຕກໍຍັງເລົ່າ. ກໍອາຍນະຕິຄົນນະ ບໍ່ໄດ້ອອກຄລິບຊື່ໆເນາະ ພໍ່ໃຫຍ່ເນາະ. ໂອ້ຍ ເຊົາ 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 ເຂົາໄປເລົ່າ ເຂົາເພິ່ນບໍ່ອອກຄລິບ ພໍ່ໃຫຍ່ເພິ່ນເວົ້າແທ້ເລີຍອອກຄລິບ. ເອົາແລ້ວ ເຮົານັ້ນຍັງອຳຢູ່ເດ້ ອັນນີ້ມັນບໍ່ອຳ ເຮົາກໍບໍ່ອຳມັນ. ຊິວົນວາຍຫຍັງ ອອກໂລດຄລິບນັ້ນ ມັນຊິເວົ້າແນວໃດກັບເຮົາ ເວົ້າໂລດ. ຜູ້ຖາມກໍບັກຫຼາຍ ຖາມຜູ້ອັນຂັບລົດມານັ້ນ ເມຍຂ້ອຍຜູ້ປະວ່າກີ້ນີ້ນະ. ລາວເຮັດແນວໃດແດ່? ເອົ້າ ເຮັດຈັ່ງນັ້ນເຮັດແນວນີ້ ບາດແລ້ວເພິ່ນວ່າ ໂອ້ຍ ເຈົ້າທົ່ວເບິດປະເທດລາວ ປະເທດໄທ ທົ່ວພຽງຫົວໂຕນັ້ນ ຫົວເຊີງແນວໃດກໍໄປບອກຜູ້ອື່ນພຸ້ນ. ຕາຍເນາະ ພໍ່ໃຫຍ່ເນາະ ຊ່ຳຄວາຍຜູ້ໜຶ່ງແລ້ວ ປານນັ້ນຍັງມີຜູ້ໄປເອົາມັນຢູ່ ເອົາໂລດ. ເອົ້າ ມີຄົນເອົາແລ້ວບໍ່ ພໍ່ໃຫຍ່ ດຽວນີ້? ຈັກແຫຼະ ໃຜຊິຈັກຫົວມັນ ມັນວ່າມັນເອົາຜົວ ເອົາກໍເອົາໂລດ. ແຕ່ວ່າຕົວະໄປຫຍັງເນາະ ພໍ່ໃຫຍ່ເນາະ. ເອົ້າ ຊ່ຳໄປໄທແລ້ວ ເວົ້າວ່າໄປໄທເດ້ ບໍ່ແລ້ວບໍ່ໄດ້ໄປເດ້ ພໍ່ໃຫຍ່. ໄປຊິໄດ້ ໄປໃສໄດ້ ເງິນເບິດອັນພໍ່ເບິດແມ່ເບິດ ອັນໃນຈຸມເຈ້ຍ ມັນບໍ່ມີຮອດພໍ 1000 ບາດ. ເອົາອັນເຮັດບັດໄປເມືອງໄທ ຈ້າງລົດຈ້າງຫຍັງ ເອົາໂກໄປແລ້ວ ໄປເປັນກະຫຼີ່ຢູ່ໃນອັນເທດສະໝວກນັ້ນໃດ ກັບຢູ່ໃນວິລະນັ້ນ. ເຈົ້າອັນເຫັນອັນຂີ່ລົດກາຍເຈົ້ານັ້ນ ໄປຫາຂາຍຂອງຕົວເອງແຫຼະນັ້ນ. ໂອ້ ພໍໄດ້ຊື້ເຂົ້າກະປ໋ອງກິນ ເຂົ້າກິໂລກິນ. ໂອ້ ຂ້ອຍຮູ້ຈັກເບິດ ຂອງມີຄົນຂ້ອຍຮູ້ຈັກກັນຢູ່ໃນຫັ້ນ. ມາຢູ່ນຳພໍ່ໃຫຍ່ເຂົ້າບໍ່ອຶດ ຫວ່າງນອນ ນອນຊື່ໆນັ້ນກໍບໍ່ມັກເນາະ. ໂອ້ຍ ເນາະ ມັນອຶດພີສັງ ເສື່ອຊິປູນອນຍັງບໍ່ມີໃນເຮືອນມັນນັ້ນ. ມັນຊິອຳພຽງ ເອົາພົມມາພຽງ ພົມໂຕໆ ອັນຂາດແລ້ວນັ້ນ ມາປູໃຫ້ຂ້ອຍນອນ ຂ້ອຍໄປຫັ້ນ. ເອົາ ໂອ້ຍ ຂ້ອຍຫາກອົດຊື່ ອັນວ່າຢາກເປັນເຮືອນເປັນຊານ ເບົາແຫຼະ. ຂ້ອຍບໍ່ຊິອຳຫຍັງ ກໍເອົາແບບນີ້ເນາະ ໂອ້ຍ ເຊົາ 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 ຕັດໃຈຊະເນາະ ພໍ່ໃຫຍ່ເນາະ. ຢ່າ ຫາຜູ້ໃໝ່ ພໍ່ໃຫຍ່. ໂອ້ ຕັດໃຈຫາຜູ້ໃໝ່ ທັງເອົາຫາໃໝ່ນະ ຫາໃໝ່ຢູ່ແລ້ວ. ຂ້ອຍນັ້ນ ຊ່ຳບໍ່ພໍມັນຄືຄູ່ມື້ນີ້ ເອົາ ໂອ້ຍ ຢູ່ຜູ້ດຽວນີ້ ຂ້ອຍບໍ່ໄດ້ເວົ້າ ແມ່ນຫຍັງ ຂ້ອຍທຸກຫຍັງ ນາຂ້ອຍກໍມີ ງົວຂ້ອຍກໍມີ ຄວາຍຂ້ອຍກໍມີ ເລົ້າເຂົ້າຫຼັງເຮືອນຂ້ອຍມີເບິດ. ຂ້ອຍທຸກພີສັງ ຄືຄູ່ມື້ນີ້ ຄັນວ່າເພິ່ນເມຍເອົາມາ ເຈົ້າວ່າມານອນກິນ ແຮ່ງດີອັນມາວານຊືນນີ້ ນັ່ງເຊື່ອຂ້ອຍນອນ ນັ່ງເຮັດກິນອອກມາ ມາເຮີ້ຍ ມາກິນເຂົ້າ ບໍ່ລອຍໄປກິນນຳຂ້ອຍ. ເອົາ ກູຊ່ຳໃດຊັ້ນ ຂ້ອຍກໍບໍ່ໄດ້ດຸເຮັດຢູ່ເຮັດກິນເນາະ ພໍ່ໃຫຍ່ເນາະ. ຮະ? ບໍ່ໄດ້ດຸເຮັດຢູ່ເຮັດກິນເນາະ. ໜຶ້ງເຂົ້າກັບຂ້ອຍໜ້ອຍໜຶ່ງ. ໂອ້ ເຮືອນເປັນອັນນັ້ນເນາະ ຂ້ອຍກໍດີ ເມຍແຕ່ລະຄົນນີ້ຄູນເນາະ ພໍ່ໃຫຍ່ເນາະ. ໂອ້ຍ ຕາຍລະ ອົດກະຢ່າມັນ ມັນກໍບໍ່ເປັນ. ຂ້ອຍວ່າຊິຫວັງວ່າຂ້ອຍນີ້ຊິໄປເອົາ ຂ້ອຍກໍເບິ່ງຊະກ່ອນ ກໍຄືເພິ່ນເວົ້ານະ ຫຼຽວເບິ່ງໜ້າກໍເບິ່ງໜ້າມັນແດ່ ຫຼຽວເບິ່ງກົ້ນກໍເບິ່ງສົ້ນມັນນຳ. ກ່ອນຊິເອົາກໍເອົາຢູ່ ຫາກແຕ່ວ່າເບິ່ງໄປຊະກ່ອນ. ອັນຜູ້ທີ່ວ່າຫາໝູ່ເວົ້າໃຫ້ນັ້ນ ຂ້ອຍເວົ້າຊື່ແຫຼະ ມັນບໍ່ແມ່ນເວົ້າໃຫ້ຂ້ອຍ ມັນຈັ່ງຫາເງິນນັ້ນ ອັນຄ່າຕົວມັນນະໄປປັນກັນ. ຂ້ອຍຮູ້ຈັກເບິດແຫຼະ ຄືກັນກັບອີນາຍນີ້ ເອົາໄປປັນກັນ ປັນໂລດ. ເອົາໄປເອົາມາ ຜູ້ຕົ້ມຜູ້ຕຸນຂ້ອຍນັ້ນ ຮອດບໍ່ຫານມາໃກ້ ອັນຮອດເຊໂນສະຫວັນນີ້ ຍາດເຂົາຂ້າຫົວແລ້ວເຮີ້ຍ ຂອງຕົ້ມຫຼາຍບ່ອນແຫຼະ. ຈັກໃຜຊິໄປຂ້າ ຈັກໃຜ ຄັນຂ້າກໍບໍ່ຈັກຮອດຜູ້ຂ້າຊ້ຳນະ. ມັນຫຼາຍຄະດີ. ຜູ້ນັ້ນກໍຊັງ ຜູ້ນີ້ກໍຊັງ ມີແຕ່ຄົນຊັງເນາະ. ໂອ້ຍ ຄັນແມ່ນເປັນຄືງົວຄືຄວາຍນັ້ນ ເຂົາຊື້ໄປຂ້າຖິ້ມ ເຂົາຮອດບໍ່ກິນຮອດຊີ້ນ. ອັນຄົນຜູ້ນັ້ນນະ ເຂົາຂີ້ດຽດນັ້ນ. ອັນຕົ້ມຕຸນເຂົານັ້ນ ຕົ້ມໂລດ. ນັ້ນພຽງຄົນຕົ້ມຕຸນນະ ມັນບໍ່ຮັ່ງປານໃດດອກ.